ມີອັນ ເຂົາເຈົ້າຂີ່ລົດຖີບຢູ່ໃນບ້ານນີ້ພີ່ນ້ອງ. ຜູ້ເຖົ້າຫົວພາຍບໍ່? ໂດຍ. ມາແຕ່ບ້ານເລີຍນະ? ໜອງກະປະ ນາທາງເທ. ຄັບ ທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານທາດນາງລາວ ເມືອງວິລະບູລີ ແຂວງສະຫວັນນະເຂດ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ນຳເອົາເລື່ອງລາວ ແລະກະພາບບັນຍາກາດ ແລະກະວິຖີຊາວບ້ານຂອງພີ່ນ້ອງໃຫ້ມາຕິດຕາມຮັບຊົມນະ. ບັນຍາກາດເຂດນີ້ເປັນບັນຍາກາດຮ້ອນແລ້ວ ເລີ່ມລະດູຮ້ອນແລ້ວໄດ໋ທຸກຄົນເນາະ. ເປັນໝູ່ບ້ານທີ່ຫ່າງໄກສອກຫຼີກ ເປັນຊົນເຜົ່າຜູ້ໄທ ແຕ່ວ່າການສັນຈອນກໍສະດວກສະບາຍໃນລະດູແລ້ງນີ້ພີ່ນ້ອງ. ມັນເປັນສະອອນປະທັບໃຈ ກໍຄືວິວທຳມະຊາດທີ່ສວຍງາມ ລາມໄປພຸ້ນ ພຸ້ນຮອດແຂວງຄຳມ່ວນນະ. ຊັນພູຜາເຂດນີ້ເນາະ ບາງບ່ອນກໍເປັນຜາ ບາງບ່ອນກໍເປັນພູ ເປັນພູນະ. ເປັນໝູ່ບ້ານທີ່ມີສາຍນ້ຳໄຫຼຕະຫຼອດ 24 ຊົ່ວໂມງ ແລະກໍຕະຫຼອດປີໄດ໋ເນາະພີ່ນ້ອງ. ມື້ກ່ອນເຮົາກໍມາຢູ່ ແຕ່ເຮົາອັບເດດບໍ່ໝົດພີ່ນ້ອງເນາະ. ຈະມີສາຍນ້ຳໄຫຼງາມ ມີສາຍນ້ຳໄຫຼຜ່າບ້ານ ມີສອງຂ້າງ ສອງຟາກຂ້າງທາງນີ້ຈະມີສາຍນ້ຳໄຫຼໄດ໋ ໄຫຼມາແຕ່ບ່ອນທ່ອງທ່ຽວຫົວພາຍນາເຕີ ບ້ານນາເຕີ ເມືອງວິລະບູລີນະພີ່ນ້ອງເນາະ. ນ້ຳໃສເຢັນພີ່ນ້ອງເອີຍ. ບາງຄົນເຂົາເຈົ້າຈະມາທ່ຽວ ມາທ່ຽວຊົມຕະຫຼອດນະ. ເສັ້ນທາງນີ້ສະດວກສະບາຍ ທາງຊ້າຍຂ້າງຂວາຈະເຕັມໄປດ້ວຍທົ່ງນາທີ່ຮາບພຽງ ຝູງສັດລ້ຽງຫຼາຍ ເພາະວ່າມັນມີນ້ຳທີ່ອຸດົມສົມບູນນະ ນ້ຳທີ່ອຸດົມສົມບູນພີ່ນ້ອງເນາະ. ໄດ້ ຮ່ອງນ້ຳນີ້ຈະພາໄປຕາມບ້ານເຂົາເລີຍນະເນາະ. ຫຍັບໄປພຸ້ນຈະມີຮ່ອງນ້ຳສອງຟາກຂ້າງທາງນີ້ ມີທາງຍ່າງນີ້ຈະຢູ່ໃນບໍລິເວນທີ່ ອັນນັ້ນພີ່ນ້ອງ ຢູ່ໃນບໍລິເວນທີ່ແຕ່ບ້ານແກ້ວວິໄລ ຈຸດຊຸມເມືອງວັງນະ ມາຫາຫົວພາຍນາເຕີເທົ່ານັ້ນ 10 ປາຍກິໂລ 14 15 ກິໂລນີ້ແຫຼະ ປະມານນັ້ນພີ່ນ້ອງ. ຫາກໍຈະເປັນທາງແດງທຳມະດາເນາະ. ແລ້ວກໍຫວ່າງທາງໜ້າເຮົານີ້ຈະມີສີ່ແຍກໄດ໋ທຸກຄົນເນາະ. ບໍລິເວນນີ້ຝູງສັດລ້ຽງເຂົາຫຼາຍໆໄດ໋ເນາະ ດັ່ງທີ່ເຮົາໄດ້ເຫັນນີ້ແຫຼະ. ມື້ກ່ອນເຮົາມາແຕ່ຕົ້ນທາງປູ້ນພີ່ນ້ອງ ມື້ນີ້ເຮົາຊິອັບເດດເນາະ ເຂດ ແລະສິ່ງທີ່ປະທັບໃຈນັ້ນຄືສອງຟາກຂ້າງຈະເຕັມໄປດ້ວຍວິວພູເຂົາທີ່ງາມພີ່ນ້ອງເນາະ. ນີ້ກໍເປັນໂຮງສີເຂົາເຈົ້ານະພີ່ນ້ອງ. ຫຍັບໄປນີ້ກໍຈະເປັນທາງເຂົ້າພະທາດນາງລາວພີ່ນ້ອງ. ຍາມແລ້ງໆ ຄວາຍກໍມາແມ່ມຕົມພີ່ນ້ອງ ແລ້ວກໍກິນຫຍ້າເນາະ. ຄ່ຳໆ ໃນບັນຍາກາດຍາມແລ້ງໆ ຕອນທ່ຽງນະ ມັນຢູ່ຮົ່ມໂມງພຸ້ນເດ້ທຸກຄົນ. ຮົ່ມໂມງກາງທົ່ງນາເນາະ ບັນຍາກາດດີໆ. ນີ້ແຫຼະ ໃນຊົນນະບົດເຮົາຈະເຫັນຝູງຄວາຍ ຝູງງົວ. ໄປທຸກຄົນ ແຊວໆ ຢູ່ໄດ໋. ແລ້ວກໍວິວພູເຂົາທີ່ງາມໆ. ໄປພີ່ນ້ອງ. ແດດກຳລັງອ່ອນໆ. ແຖວນີ້ນ້ຳອັ່ງດີເດ້ ມີຄອງນ້ຳອີກພີ່ນ້ອງ ບ້ານທາດນາງລາວນີ້ເນາະ. ງົວຄວາຍມາກິນຫຍ້າ ມັນຊຸ່ມມັນຊື້ນພີ່ນ້ອງເອີຍ. ຊົນນະບົດເຂດນີ້ຍັງມີຄວາຍຫຼາຍເດ້ ເຖິງຊິຫ່າງໄກສອກຫຼີກເດ້ທຸກຄົນເອີຍ. ສ່ວນຫຼາຍກໍຈະເປັນຄວາຍດຳເນາະ. ຄວາຍດຳທຸກຄົນ. ຫວ່າງກາງໝູ່ບ້ານນີ້ຈະເປັນທາງສີ່ແຍກເນາະທຸກຄົນ. ແຍກໄປພຸ້ນຈະໄປບ້ານນາເຕີ ແລ້ວກະກຽວສັດອອກໄປເມືອງວິລະເລີຍນະ. ຕົງນີ້ກໍຈະເຂົ້າບ້ານແກ້ວວິໄລ ໄປຮອດບ້ານແກ້ວວິໄລ ອອກໃສ່ທາງເລກ 10 ເປັນທາງຢາງເນາະ ຂ້າງນັ້ນເປັນທາງແດງ. ສ່ວນຕົວນີ້ຈະເປັນອອກລັດໄປໃສ່ເມືອງໃໝ່ໄຊບົວທອງ ແຂວງຄຳມ່ວນນະ. ໝູ່ບ້ານນີ້ເປັນໝູ່ບ້ານທີ່ໃຫຍ່ພີ່ນ້ອງ ເປັນຊົນເຜົ່າຜູ້ໄທ. ຫຼັງເຮືອນກໍໃຫຍ່ ມີຫຼັງໃຫຍ່ຫຼັງນ້ອຍ ແລ້ວກໍຫຼັກໆຄືເລົ້ານີ້ເຍີເນາະ ຫຼັງເຍີຫຼັງໃຫຍ່ນະ. ຝູງສັດລ້ຽງນີ້ເຕັມເລີຍພີ່ນ້ອງ ມາຂ້າງທົ່ງນານີ້ເນາະ ພີ່ນ້ອງເອີຍ. ຝູງສັດລ້ຽງນີ້ຫຼາຍໆ ງົວເຂົາເຈົ້າ ຂ້າງນັ້ນກໍມີຄວາຍ ຂ້າງນີ້ຈະມີງົວນະ. ມັນກໍຢູ່ເປັນຈຸ້ມເປັນຈຸ້ມ. ງົວນີ້ເຂົາເຈົ້າເອົາເກີລ້ຽງສະດວກສະບາຍເດ້ພີ່ນ້ອງ. ຝູງສັດລ້ຽງຫຼາຍ ຍ້ອນວ່າມີນ້ຳ ສາມາດເຮັດນາແຊງກໍໄດ້ເດ້ ໝູ່ບ້ານນີ້ພີ່ນ້ອງເນາະ. ສາມາດເຮັດນາແຊງກໍໄດ້ພີ່ນ້ອງເອີຍ. ງົວມັນນອນ ໂອ້ ມັນກິນອີ່ມມັນກໍນອນພັກຜ່ອນໃນຮົ່ມໂມງນະທຸກຄົນນະ ໃນຮົ່ມໂມງນີ້. ໄປ ການຫາຢູ່ຫາກິນເຂົາເຈົ້າກໍຄືຫາເຄື່ອງປ່າຂອງດົງຈາກທຳມະຊາດເນາະ. ແລ້ວງົວກໍຫຼາຍໆເດ້ພີ່ນ້ອງເນາະ. ບັນຍາກາດຍາມແລງ ທາງນີ້ງົວເຂົາເຈົ້າຈະເປັນຝູງເລີຍທຸກຄົນເນາະ. ວ່າຈະເປັນໂຕເຖິກໂຕແມ່ໂຕແຂນ ມັນກະລ່ອງກະແລ່ງ ຝູງສັດລ້ຽງພາຍໃນບ້ານເຂົາເຈົ້ານະ ມາໂຮມໂຕກັນມາແລ້ວ ມັນຈະເຂົ້ານອນຢູ່ແຖວແຄມທາງ ແຖວແຄມເຮືອນ ເດີ່ນເຮືອນເຂົາເຈົ້ານະ ຫຼາຍໆ ພີ່ນ້ອງ. ສະອອນແຕ່ທຳມະຊາດນີ້ນະ ຍັງຄົງອຸດົມສົມບູນ ເປັນບ້ານທີ່ອຸດົມສົມບູນບ້ານໜຶ່ງ ເພາະວ່າບ້ານເຂົາເຈົ້ານີ້ ມັນມີແມ່ນ້ຳພີ່ນ້ອງ ທີ່ໄຫຼມານະ ຄອງນ້ຳແມ່ນ້ຳໄຫຼອຸດົມສົມບູນ ສາມາດເຮັດນາແຊງນາປັງ ຫຼືວ່ານາປີໄດ້ສະດວກສະບາຍເດ້ບ້ານນີ້. ແຕ່ເຂົາເຈົ້າກໍມີວຽກເຮັດຫຼາຍຢ່າງ ເຂົາເຈົ້າກໍບໍ່ໄດ້ເຮັດນາແຊງ. ມາມື້ກ່ອນນະ ເຮົາກໍເຫັນນະ ທີ່ເຂົາເຈົ້າເຮັດນາແຊງຢູ່. ໂອ້ ໂຕກິນນົມກິນຫຍັງ ງົວເຂົາເຈົ້ານີ້ຫຼາຍທຸກຄົນ. ໂອ້ ແລ້ວກໍຊົມວິວພູເຂົາທີ່ງາມ ພູເຂົາອ້ອມລ້ອມເດ້ ເຂດນີ້ເນາະ. ຝູງສັດລ້ຽງຫຼາຍຂະໜາດທຸກຄົນ. ໂຕນອນໂຕນັ່ງນີ້ເນາະ. ໂອ້ຍ ພີ່ນ້ອງເອີຍ ຫຼາຍ ມີທັງໂຕເຖິກໂຕແມ່ ໂຕຫາງກຸດກໍມີນີ້ ຫຼາຍຂະໜາດແຊວໆຢູ່. ໂອ້ ວາງນີ້ເປັນຂຸມໂບມຂຸມລະເບີດເດ້ພີ່ນ້ອງເນາະ. ຫຼາຍຂະໜາດ ງົວຄວາຍເຂົາເຈົ້ານີ້ເຕັມຢູ່. ໂຕເຖິກພີ້ຂະໜາດລຸນໆຢູ່ພີ່ນ້ອງ. ສະອອນ ສະອອນງົວຄວາຍເຂົາເຈົ້າແຖວນີ້ມັນໄດ້ກິນນ້ຳ ຫຼໍ່ລ້ຽງນ້ຳຈາກທຳມະຊາດ ຈາກແມ່ນ້ຳ ແມ່ນ້ຳເຊນ້ອຍນະພີ່ນ້ອງ. ເຂົາຕັນພຽງແຕ່ໜ້ອຍດຽວໜຶ່ງໄດ໋ ເລບໍລິເວນນີ້ເນາະ. ກໍເປັນພູເຂົາທີ່ອ້ອມລ້ອມ ຂ້າງນີ້ກໍເປັນພູເຂົາ ຂ້າງທາງເໜືອກໍເປັນພູເຂົາໄດ໋ນະ. ແລ້ວກໍມີສິ່ງສັກສິດ ນັ້ນກໍຄືພະທາດນາງລາວ ທີ່ເຮົາໄດ້ເຫັນ ເຮົາໄດ້ເບິ່ງໄດ້ຊົມໄດ໋. ງາມພີ່ນ້ອງເນາະ. ສິ່ງສັກສິດຄູ່ບ້ານຄູ່ເມືອງ ເກົ່າແກ່ບູຮານ ນັ້ນກໍຄືພະທາດນາງລາວພີ່ນ້ອງ ທີ່ເຮົາໄດ້ເຫັນໄດ້ຊົມເນາະ. ບັນດາພີ່ນ້ອງຫຼາຍໆຄົນໄດ້ມາທ່ຽວມາຊົມ ຢູ່ເລີຢູ່ເຄີຢູ່ໄກ. ໂອ້ ມັນນອນແລ້ວມັນໄດ້ໄກ່ນັ້ນພ້ອມພີ່ນ້ອງເອີຍ. ໂອ້ ໄກ່ ໄກ່ຫາຢູ່ຫາມັດຫາເມັນນຳມັນນະ ງົວນະ ສັດລ້ຽງ ເພິ່ນຊິໄດ້ປະໂຫຍດກັນ ພີ່ນ້ອງເອີຍ. ພີ່ນ້ອງກໍມາທ່ຽວມາຊົມ. ແມ່ນຫຍັງ ມາຫຼິ້ນຫົວຜາຍບໍ່? ແມ່ນແຫຼະ ແມ່ນແຫຼະ ມາແຕ່ບ້ານເລີຍນີ້ນະ. ນາພ້າວ ບ້ານນາພ້າວ. ໂອ້ ເມືອງໄຊບົວທອງ ໂອ້ ແຂວງຄຳມ່ວນພຸ້ນ. ໄກ. ໂອ້ ຄ່ຳບັດນີ້ ມື້ນີ້ບໍ່ຄ່ຳບໍ່ ມື້ຊ່ຳນີ້ນີ້? ບໍ່ຄ່ຳດອກ. ບໍ່ຄ່ຳເຊີຍເນາະ ພໍດີເນາະ ທາງສະບາຍເນາະ ລະດູແລ້ງສະດວກສະບາຍ. ໂອ້ ມາຫຼາຍກັນຫຼາຍຄົນນີ້ມ່ວນເນາະ. ຜູ້ສາວຫຼາຍບໍ່? ຫຼາຍ ຫຼາຍ ຢູ່ເທິງຜູ້ໃດ? ແມ່ນໆ ນະ ຜູ້ສາວ ຜູ້ສາວກໍໄດ້ນະ ສະດານຢູ່ ເຂົາເບິ່ງຢູ່ ຢ້ານເຂົາບໍ່ມັກເຮົາແຫຼະ. ໄດ້ແຕ່ມັກ. ໂອ້ຍ ຍາທຳມະລົງເນາະນະ ເພິ່ນມາແຕ່ເຊົ້າເດ້. ມາກັນຫຼາຍຄົນແຊວໆ ນີ້ກໍແມ່ນບໍ່ນີ້ ຢູ່ນີ້ກະມາເປັນມ່ວນເນາະ. ມາເທົ່ານີ້ ມາທ່ຽວມາຊົມ. ເອົາ ຜູ້ສາວນະ ບໍ່ແມ່ນບໍ່ ມານຳກັນນະ? ບໍ່ແມ່ນ ຄົນລະບ້ານນະ. ສາວຜູ້ໄທແຖວນີ້ນະເນາະ. ເອົາແຖວນີ້ແຫຼະ. ເດີນທາງປອດໄພເດີ. ໂອເຄ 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 ກັບກ່ອນ ຢ່າມັນຄ່ຳເດ້. ພີ່ນ້ອງມາແຕ່ເມືອງໄຊບົວທອງ ພີ່ນ້ອງ ເຂົາເຈົ້າມາທ່ຽວພາຍນາເຕີນະ ເພິ່ນນະ. ບ້ານຜູ້ໄທນີ້ສ່ວນຫຼາຍຈະຕັ້ງເລົ້າຢູ່ເຮືອນເລີຍທຸກຄົນ ເຂົາຕັ້ງເລົ້າຢູ່ເຮືອນເລີຍນະ ຢູ່ເດີ່ນເຮືອນນະນະທຸກຄົນ. ແລ້ວກໍຈະມີຫ້ອງນ້ຳ ຄືວ່າຄູ່ຫຼັງຄາເຮືອນນະ. ບ້ານນີ້ມາແລ້ວມາອີກ ມາຊົມບັນຍາກາດພາຍໃນບ້ານເຂົາເຈົ້າ ມັນກະສະດວກສະບາຍໄປອີກແບບນະທຸກຄົນເດີເນາະ. ນີ້ລະຄືບັນຍາກາດໃນຊົນນະບົດຍາມແລງໆ ພີ່ນ້ອງເອີຍ ທີ່ເຮົາໄດ້ເບິ່ງໄດ້ຊົມເນາະ. ໄດ້ ມາຍາມໃດກໍສຸກໃຈສຸກກາຍຍາມນັ້ນ ເພາະມີວິວທຳມະຊາດທີ່ສວຍງາມ. ເລີ່ມແລ້ວ ຍາມຄ່ຳໆແລງໆແບບນີ້ ງົວເຂົາເຈົ້ານີ້ເລີ່ມມາແລ້ວທຸກຄົນ. ມັນເຄີຍໄດ້ກິນເກີ ບາງເຮືອນກໍມາເຕັມຢູ່ໃດ໋ ໃນໜ້າເຮືອນໜ້າບ້ານ ແຖວເຮືອນຊານລານແປເຂົາເຈົ້ານີ້. ງຽບສະຫງົບສະດວກສະບາຍ ມາຢູ່ແລ້ວກະໜ້າທ່ຽວໜ້າຊົມເລີຍ ໄປກາຍມາກາຍພີ່ນ້ອງ ຄັກໄປອີກແບບນະ ຕິດອົກຕິດໃຈ ມາຍາມໃດກໍໄດ້ເນາະ. ໝູ່ບ້ານນີ້ພີ່ນ້ອງເອີຍ. ເຮືອນສາວນ້ຳຟ້າເຂົາເຈົ້າມ້າງແລ້ວພີ່ນ້ອງ ເລີ່ມເຮັດເມີແລ້ວ ເກົ່າແກ່ແລ້ວເດ້ນີ້ ແຕ່ກ່ອນນະມຸງອັນນີ້ພີ່ນ້ອງ ມຸງແປ້ນ ມັນກະເປັນເດາະແລ້ວ ມັນຫຼາຍຟ້າຫຼາຍປີແລ້ວພີ່ນ້ອງ ເຂົາເຈົ້າກໍມ້າງເນາະ ກະກຽມເຮັດເຮືອນເມີນີ້ພີ່ນ້ອງ. ຍັງແຕ່ເຫຼືອເຮືອນເຍີນີ້. ລົດໄຖລາວຈອດໄວ້ນີ້ເລີຍພີ່ນ້ອງ. ຄ່ອຍເຮັດຄ່ອຍເປັນໄປເນາະ. ເຮັດໄປພີ່ນ້ອງເອີຍ. ຄືວ່າແລ້ວ ບ້ານເມືອງມີການພັດທະນາ ກະກຽມໄປເລື້ອຍໆ. ມີຮ້ານບໍ່ໄດ້ນີ້ພີ່ນ້ອງ ຮ້ານແບບພົກພານ້ອຍໆ. ໂອ້ ເດັກໜຸ່ມເດັກນ້ອຍເຂົາເຈົ້າ ເຕັມຢູ່ພີ່ນ້ອງເອີຍ. ໂອ້ ຊິໄປເຊີເລີນີ້ ໄປນາບໍ່? ໄປຮ້ານເຂົາ ໄປຮ້ານ. ພາຫຼານໄປຮ້ານແຫຼະ ພີ່ນ້ອງເອີຍເນາະ. ໄຖຄວາຍແຕ່ກີ້ເຂົາເຈົ້າກໍອະນຸລັກປະໄວ້ໃນຊານເລົ້າພີ່ນ້ອງ ຝາເລົ້ານະ ຝາເລົ້າເຂົ້າເນາະ ໃຫ້ລູກຫຼານໄວ້ໄດ້ເບິ່ງໄດ້ຊົມ. ແຕ່ກີ້ສະໄໝໄຖບໍ່ມີລົດໄຖນານະ ເຂົາເຈົ້າໃຊ້ແນວນີ້ນະ ຍັງມີຢູ່ເດ້ບ້ານນີ້ພີ່ນ້ອງ ຍັງມີໃຫ້ເບິ່ງໃຫ້ຊົມຢູ່ເນາະ. ງຽບສະຫງົບ ໝູ່ບ້ານນີ້ມາແລ້ວກໍໄດ້ ມີແຕ່ຝູງສັດລ້ຽງ ຄ່ຳໆຈັກໜ້ອຍນີ້ແຮ່ງຫຼາຍ ເຕັມໝົດແຖວເດີ່ນເຮືອນເຂົາເຈົ້ານີ້ພີ່ນ້ອງເອີຍ. ເນາະ ແລ້ວກໍວິວທຳມະຊາດທີ່ສວຍສົດງົດງາມທີ່ເຮົາເຫັນ ເລາະໄປເລື້ອຍໆ ບ້ານທີ່ກວ້າງເດ້ ໝູ່ບ້ານນີ້ເປັນບ້ານກວ້າງພີ່ນ້ອງ. ບ່ອນນີ້ກໍຊິແມ່ນເປັນໂຮງງານຂາຍນ້ຳກອດອັນນີ້ພີ່ນ້ອງ. ເຂົາເຈົ້າປິດກິດຈະການແລ້ວເນາະ. ໄດ້ ເລີ່ມແລ້ວນີ້ ໂງ່ນີ້ເລີ່ມເຂົ້າມາແລ້ວເດ້ ບາງໂຕກໍເຂົ້າມາແລ້ວທຸກຄົນເນາະ. ນີ້ແຫຼະຄືສິ່ງທີ່ປະທັບໃຈ ນັ້ນກໍຄືວິວພູເຂົາທີ່ສວຍງາມ. ມາບ້ານນີ້ຕິດອົກຕິດໃຈຍາມນັ້ນນະ ເຮົາມາຍາມເລີນີ້ ໂອ້ ສຸດຍອດພີ່ນ້ອງ ບັນຍາກາດເນາະ ໃນຍາມແລ້ງໆແບບນີ້ ຄືວ່າລະດູແລ້ງສະດວກສະບາຍ ຍາມຝົນກໍມາໄດ້ຢູ່ພີ່ນ້ອງ. ແຕ່ວ່າບາງບ່ອນທາງມັນກະຝົນຕົກຢູ່ບໍ່ດີແດ່ ຖ້າເປັນລະດູຝົນນະ. ຖ້າເຮົາຈະມາທ່ຽວຊົມນະ ເໝາະສົມນີ້ມາຍາມແລງນີ້ແຫຼະພີ່ນ້ອງ ສະບາຍ ມາທ່ຽວມາຊົມເນາະ. ນີ້ເຮືອນຫຼັງນີ້ກໍຍັງມຸງແປນຢູ່ພີ່ນ້ອງ ຍັງໃຫ້ເຫັນຢູ່ເນາະ. ສ່ວນຫຼາຍກໍບໍ່ຈະມີແລ້ວ ມັນຍັງສອງສາມຫຼັງຄານະ ໝູ່ບ້ານນີ້ເນາະ. ຫ້ອງນ້ຳນີ້ຍາມແລງໆ ເຂົາເຈົ້າຈະມາຊັກເຄື່ອງ ແລ້ວກໍອາບນ້ຳອາບໃນເດ້ພີ່ນ້ອງ ນ້ຳໃສເຢັນເຫັນຮອດພື້ນເລີຍ. ຫວ່າງກາງບ້ານເຂົາເຈົ້ານີ້ເປັນຂອງໃຫຍ່ ແລ້ວກໍມີປາ ຝູງປາລອຍແຊວໆຢູ່ນະ. ສຸດບ້ານເລີຍພຸ້ນພີ່ນ້ອງ ແລ້ວກໍຈະມີຂອງໄປພຸ້ນອີກໄດ໋ ແລ້ວກໍຈະຢູ່ໂຊນບ້ານຢູ່ພຸ້ນອີກພີ່ນ້ອງ ຫຼາຍຂອງເນາະ ຫຼາຍຂອງນ້ຳເດ້ ຖືວ່າອຸດົມສົມບູນເນາະ. ຂອງທາງອັນພະທາດນາງລາວນະ ມັນຈະລັດໄປບ້ານນາເຕີເລີຍທຸກຄົນ. ແຖວນີ້ນີ້ຖືວ່າເຮັດເຄື່ອງປູກຂອງຝັງ ປູກພືດພັນທັນຍາຫານນີ້ສະດວກສະບາຍ ແລ້ວກໍມີຮ້ານຄ້າທີ່ໃຫຍ່ເນາະ. ຖ້າວ່າຜູ້ໃດຈະມາທ່ຽວມາຊົມ ຈະມີບ້ານພັກ ຫຼືວ່າຫໍພັກອີ່ຫຍັງນະພີ່ນ້ອງ ຢູ່ພຸ້ນ ຢູ່ຊຸມເມືອງວັງນະ 12 ກິໂລ. ໄປແຕ່ນີ້ກໍຖືວ່າສະດວກສະບາຍ ມານອນຄືນຄ້າງຄືນໄດ້ເນາະ. ຜູ້ໃດຈະມາທ່ຽວມາຊົມໄດ້ ກໍມີຮ້ານຄ້າຮ້ານຂາຍຫຼາຍ ສາມສີ່ຮ້ານພຸ້ນໃດ໋ບ້ານນີ້ພີ່ນ້ອງເນາະ. ແລ້ວກໍຈະມີປ່າດອກໄມ້ ສວນດອກໄມ້ອີ່ຫຍັງເຂົາເຈົ້າ ທີ່ເຂົາເຈົ້າປູກໄວ້ ໄວ້ອັນໃສ່ຂັນໝາກເບັງ ຫຼືວ່າຂັນອີ່ຫຍັງຕ່າງໆ ທີ່ອັນຜູ້ໃດມາກາບບູຊາສິ່ງສັກສິດເນາະ ຂໍພອນນຳພະທາດນາງລາວພີ່ນ້ອງ. ນີ້ ໄດ້ ປູກຜັກໂບ້ ຫົວຫອມ ອີ່ຫຍັງຕ່າງໆເນາະ. ສວນເຂົາເຈົ້ານີ້ເກືອບວ່າລຽບໄປທາງພຸ້ນກໍມີເດ້ພີ່ນ້ອງ ຫຼາຍບ່ອນເນາະ. ເມື່ອກ່ອນເຮົາກໍໄປບ້ານນາເຕີ ກໍຈະມີຮອດສວນໝາກຖົ່ວໝາກແຕງ ໝາກໂມ ອີ່ຫຍັງຕ່າງໆ ໄດ້. ນີ້ຫວ່າງເຂົາເຈົ້າຊັກເຄື່ອງຊັກຂອງຍາມແລງໆ ພີ່ນ້ອງ ຄ່ຳຈັກໜ່ອຍ. ຍັງມີອັນເຂົາເຈົ້າຂີ່ລົດຖີບຢູ່ໃນບ້ານນີ້ພີ່ນ້ອງ ຜູ້ເຖົ້າຜູ້ແກ່ເຂົາເນາະ ປະຢັດນ້ຳມັນ. ສະບາຍດີຜູ້ສາວ. ສະບາຍດີ. ມາພັກຜ່ອນບໍ່? ມາແຕ່ຫຼິ້ນຫົວຜາຍບໍ່? ໂດຍ. ມາແຕ່ບ້ານເລີຍນະ? ໜອງກະປາ ນາແທ່ນເທ. ນາແທ່ນເທພຸ້ນ. ໂດຍ. ໂອ້ ໄກເຕີບເນາະ. ໄດ້ໄປພາແລ້ວບໍ່ ບ້ານນາແທ່ນເທເດນະ? ນາແທ່ນເທນອກ ນານອກໄດ້. ໂຕໃນນະ ໃນນະໄດ້ແລ້ວ ເລີ່ມໄດ້ແລ້ວເນາະ. ໂດຍ. ອ້າຍໄປອັນຊ່ວງເດືອນ 10 ປີແລ້ວ ຍັງບໍ່ທັນໄດ້ ຍັງບໍ່ທັນໄດ້ໄປເທື່ອໃດບ້ານ. ໂອ້ ມາແຕ່ພຸ້ນເນາະ ນີ້ໜອງກະປາງ ໜອງກະປາງທາງນີ້ຕິ ແວ່ໃນບ້ານນາມົນນີ້ຕິບໍ່? ທາງນັ້ນແຫຼະ. ມາທ່ຽວຫົວຜາຍ ຄົນຫຼາຍບໍ່ມື້ນີ້? ຫຼາຍເຕີບ ຫຼາຍຢູ່ ທຳມະດາ. ມ່ວນ ບໍ່ໄດ້ລົງຫຼິ້ນນ້ຳບໍ່ຊະ? ລົງແລ້ວນະ ເປະໝົດເລີຍ ເປະໝົດເລີຍ ແຫ້ງໝົດເລີຍນີ້ກະເນາະ ໄວເນາະ. ຄືຊິໜາວແຮງ ໜາວເວີຍ ທຳມະດາຢູ່. ມາພີ້ກະຢ່າໜາວເລີຍເນາະ. ໂອ້ຍ ມາກັນຫຼາຍຄົນເນາະ ສີ່ຄົນພີ່ນ້ອງ ສີ່ສາວ ຍັງໂສດໝົດແລ້ວນີ້ເນາະ. ໂດຍ. ສາວຜູ້ໄທ ມີແຕ່ຄົນງາມໆ ພີ່ນ້ອງ. ມາປະຈຳບໍ່? ເຄີຍມາບໍ່? ມາຄູ່ມື້ ເກີບວ່າຄູ່ມື້ ຄູ່ມື້ເລີຍ. ວານນີ້ກໍມາ ມື້ນີ້ກໍມາ ມື້ຊືນນັ້ນ ມື້ວານບໍ່ໄດ້ມາ ແລ້ວກໍມື້ທິດນີ້ ທິດໜຶ່ງສາມສີ່ເທື່ອ. ຕິດເຈີເລີຍເນາະ ຕິດເຈີພາຍນາເຕີເລີຍ. ນ້ຳເຢັນນະ ກໍໄປເທື່ອໜຶ່ງກ່ອນນະ ຄັກອີ່ຫຼີ. ແຕ່ວ່າມັນ ດຽວນີ້ເຂົາກໍເຮັດໃໝ່ແລ້ວກໍງາມ. ເຂົາເຮັດໃໝ່ຫຼາຍ ເພິ່ນກຳລັງຈັດແຈງໃໝ່ບໍ່ນະ? ເຂົາເຮັດໂຄຫ້າມໄປ. ເຮັດແລ້ວແຫຼະໂຄນະ. ເຮັດແລ້ວແລ້ວ ໄປມື້ກ່ອນເຫັນແຕ່ເສົາມັນ ເຂົາຫາກໍຕັ້ງເສົາ. ເຮັດແລ້ວແລ້ວ ແລ້ວກໍເສີດອກໄຟ. ຕໍ່ໄປແຮ່ງຄົນຊິມາຫຼາຍກວ່ານີ້ວ່າເນາະ. ຊິໄດ້ຜູ້ບ່າວຢູ່ພຸ້ນລະໄປມື້ໜ້າເນາະ. ຜູ້ບ່າວກໍມາທ່ຽວຫຼາຍ ຜູ້ສາວມາທ່ຽວຫຼາຍ ພົບກັນຢູ່ຫັ້ນ. ໄດ້ແລ້ວ ເຂົາມີມັກ ເຂົາມີມັກ ເຂົາມີມັກບໍ່ ສາວຜູ້ໄທນະ. ໂອ້ ຈັກໜ້ອຍກໍກັບແລ້ວນີ້ເນາະ. ແມ່ນ ມາພັກຜ່ອນຢູ່ຮົ່ມ ຍາມແລງໆ ພີ່ນ້ອງ ບັນດາສາວໆ ມາແຕ່ພຸ້ນ ສາວຜູ້ໄທ ມາແຕ່ບ້ານນາມົນ ໜອງກະປາງເນາະ ເຂົາເຈົ້າມາພັກທີ່ບ້ານທາດນາງລາວ. ມາແຕ່ເວັນພຸ້ນບໍ່? ມາຕອນປະມານ 1 ໂມງ. ບ່າຍໂມງປາຍ ຕອນຮ້ອນໆ ຊ້ຳ ໂຕນນ້ຳຖ້ວມເລີຍເນາະ. ໂອ້ ຜູ້ບ່າວເດ້ທາງນັ້ນເນາະ. ຜູ້ບ່າວເຂົາ. ເອີ ຜູ້ບ່າວເຂົາເລີຍ. ຕາມພາສາແລ້ວເຂົາກໍໂສດເດ້ ຢອກຜູ້ສາວ. ເອົ້າ ງານດຽວໄປກໍຂອບໃຈຫຼາຍເດີ ຜູ້ສາວງາມເດີ ສາວຜູ້ໄທ. ເອີ ເລີຜູ້ນີ້ບາດ ຮະ ເມື່ອຍບໍ່? ເມື່ອຍຍ່າງທ່ຽວຊົມ. ໂດຍ. ມີສັນຍານບໍ່ຢູ່ນີ້? ກະມີຢູ່ນະ. ແຕ່ວ່າໂທລະສັບຂ້ອຍໄປຫຼິ້ນແລ້ວກໍມັນຕົກນ້ຳເລີຍເດ້. ຕົກນ້ຳ? ໂດຍ. ໂອ້ຍ ແລ້ວເຮັດເລີບາດນີ້ ຜູ້ບ່າວຊິໂທຫາເລີ ໂທລະສັບຕົກນ້ຳພີ່ນ້ອງ. ເອີ ຊື້ໃໝ່ແລ້ວ. ໂອ້ຍ ໝູ່ຈະໂທຫາກັນຍາກເລີຍເນາະ. ໂດຍ. ເອົາເມີເຊີຖັງເຂົ້າສານ ເອົາພັດລົມເປົ່າ. ເອົາ ມັນກະດີບໍ່ຊະ? ກະດີຄືດຽວເລີຍ ເຮົາບໍ່ພາວຫຼິ້ນມັນໄດ໋. ໂອ້ຍ ຂາດນັ້ນເນາະ ຕົກນ້ຳຊ້ຳພີ່ນ້ອງ ໂທລະສັບຜູ້ສາວຕົກນ້ຳນີ້. ໂອ້ ເອົາເລາະໄປຕໍ່ອີກພີ່ນ້ອງເອີຍເນາະ ພາຍໃນບ້ານເຂົາເຈົ້າ ມັນສ່ວນຫຼາຍຜູ້ສາວຈະບໍ່ຄ່ອຍຢູ່ບ້ານນະ ເຂົາເຈົ້າໄປເຮັດວຽກເຮັດງານພີ່ນ້ອງ. ອັນນີ້ກໍຮ້ານຄ້າພາຍໃນບ້ານເຂົາເຈົ້າ ຜູ້ເລີໄປກາຍມາກາຍ ມານັ່ງພັກນັ່ງລົມກໍໄດ້ນີ້ ມີໂຕະຕັ່ງພີ່ນ້ອງ ຜ່ອນຄາຍຄວາມອິດຄວາມເມື່ອຍ ແລ້ວກໍເດີນທາງຕໍ່ໄດ້ນະ. ເຂດນີ້ສະດວກສະບາຍຢູ່ພີ່ນ້ອງ. ຖ້າຮອດຄ່ຳຈັກໜ້ອຍນີ້ ໂງ່ມັນເຕັມຢູ່ໃນສັດລ້ຽງເນາະນີ້ ເຫັນແຕ່ຂີ້ມັນນະ ໃນສາມແຍກນີ້ພີ່ນ້ອງ ເຕັມເລີຍ. ເອີ ໄດ້ພີ່ນ້ອງເອີຍ. ນີ້ລະຄືບັນຍາກາດໃນບ້ານທ່ານາງລາວນະ.